ວັນທີ 6 ກຸມພານີ້, ໜ່ວຍພັກພະແນກຍຸຕິທຳແຂວງບໍ່ແກ້ວ ໄດ້ເປີດກອງປະຊຸມໃຫຍ່ຄັ້ງທີ 3 ເຂົ້າຮ່ວມມີ ສະຫາຍ ຈອມສີ ລັດຕະນະປັນ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງ, ມີບັນດາເລຂາ, ຮອງເລຂາໜ່ວຍພັກ, ແຂກຮັບເຊີນຈາກພະແນກການກ່ຽວຂ້ອງ ແລະ ສະມາຊິກພັກເຂົ້າຮ່ວມ. ກອງປະຊຸມ ສະຫາຍ ສຸລິເດດ ບັນດາກອນ ເລຂາໜ່ວຍພັກ, ຫົວໜ້າພະແນກຍຸຕິທຳແຂວງ, ປະທານກອງປະຊຸມ ໄດ້ມີຄຳເຫັນວ່າ ກອງປະຊຸມຄັ້ງນີ້ ບັນດາສະມາຊິກພັກແມ່ນຈະໄດ້ເອົາໃຈໃສ່ໃນການປະກອບຄຳຄິດຄຳເຫັນ ໃສ່ຮ່າງບົດສະຫຼຸບທັງສອງພາກ ແລະ ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ໃນການປ່ອນບັດເລືອກເອົາຄະນະໜ່ວຍຊຸດໃໝ່. ບັນດາສະຫາຍຜູ້ແທນຈະໄດ້ຮັບຟັງການສະເໜີຮ່າງລາຍງານການເມືອງ ແລະ ແຜນພັດທະນາວຽກງານຍຸຕິທຳ ຕະຫຼອດໄລຍະຂອງການຈັດຕັ້ງປະຕິບັດໃນ 5 ປີທີ່ຜ່ານມາເນາະ, ເຊິ່ງເປັນການສະຫຼຸບຕີລາຄາຄືນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງໜ່ວຍພັກຂອງພວກເຮົາ ແລະ ເປັນການປຶກສາຫາລືປະກອບຄຳເຫັນເຂົ້າໃສ່ການກຳນົດທິດທາງ, ໜ້າທີ່ ແລະ ຄາດໝາຍແຕ່ລະດ້ານສຳລັບ 5 ປີໃນຕໍ່ໜ້າ. ກອງປະຊຸມໃຫຍ່ຂອງພວກເຮົາຍັງຈະໄດ້ພ້ອມກັນປະກອບຄຳເຫັນໃສ່ບົດສຳຫຼວດການນຳພາລວມຂອງຄະນະພັກໃນຊຸມປີທີ່ຜ່ານມາ ແລະ ດຳເນີນການປ່ອນບັດຄັດເລືອກເອົາຄະນະໜ່ວຍພັກຊຸດໃໝ່ ເພື່ອສືບຕໍ່ຊີ້ນຳນຳພາໜ່ວຍພັກຂອງພວກເຮົາຕໍ່ໄປ ແລະ ປ່ອນບັດຄັດເລືອກເອົາຜູ້ແທນສົມບູນສຳຮອງໄປຮ່ວມກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກແຂວງ ແລະ ຈະໄດ້ຮັບການພິຈາລະນາຮັບຮອງເອົາມະຕິກອງປະຊຸມໃຫຍ່ຂອງໜ່ວຍພັກເນາະ ເພື່ອນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນຕໍ່ໜ້າ. ພິເສດກອງປະຊຸມຂອງພວກເຮົາຈະໄດ້ຮັບການຮັບຟັງການໂອ້ລົມຈາກຄະນະພັກຂັ້ນເທິງເນາະ ເພື່ອເປັນທິດເຍືອງທາງໃຫ້ແກ່ການຈັດຕັ້ງປະຕິບັດໃນຕໍ່ໜ້າຫັ້ນເນາະ. ຂ້າພະເຈົ້າຂໍຮຽກຮ້ອງມາຍັງບັນດາສະຫາຍຜູ້ແທນທຸກສະຫາຍ ຈົ່ງພ້ອມກັນຍົກສູງຄວາມຮັບຜິດຊອບໜ້າທີ່ການເມືອງຂອງຕົນ, ສຸມສະຕິປັນຍາເຂົ້າໃນການຄົ້ນຄວ້າ, ປະກອບຄຳເຫັນ ແລະ ຕົກລົງບັນຫາຕ່າງໆຢ່າງຖືກຕ້ອງພາວະວິໄສ ເພື່ອເຮັດໃຫ້ກອງປະຊຸມໃຫຍ່ຂອງພວກເຮົາດຳເນີນໄປຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ຈາກນັ້ນ, ສະຫາຍ ນາງ ສາຄອນ ບານຸວົງ ກຳມະການໜ່ວຍພັກ ໄດ້ຜ່ານບົດສະຫຼຸບການເມືອງທັງສອງພາກ ໃນການຈັດຕັ້ງປະຕິບັດແຜນພັດທະນາວຽກງານຍຸຕິທຳ ແລະ ທິດທາງແຜນການ. ໜ່ວຍພັກພະແນກຍຸຕິທຳແຂວງ ເປັນໜ່ວຍພັກໜຶ່ງທີ່ຂຶ້ນກັບອົງຄະນະບໍລິຫານງານພັກແຂວງ, ໄດ້ເຄື່ອນໄຫວວຽກງານຕາມກົດລະບຽບພັກ, ມີພາລະບົດບາດເປັນເສນາທິການໃຫ້ອົງຄະນະພັກແຂວງ, ອົງການປົກຄອງແຂວງ ແລະ ລັດຖະມົນຕີຍຸຕິທຳ ໃນການຄຸ້ມຄອງວຽກງານການສ້າງ ແລະ ປັບປຸງນິຕິກຳຂອງທ່ານເຈົ້າແຂວງ, ຄຸ້ມຄອງ ແລະ ຈັດຕັ້ງປະຕິບັດວຽກງານໂຄສະນາເຜີຍແຜ່ກົດໝາຍ ແລະ ນິຕິກຳໃຕ້ກົດໝາຍ, ວຽກງານທະບຽນສານ, ວຽກງານແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ. ໜ່ວຍພັກພະແນກຍຸຕິທຳແຂວງ ມີຫ້າຂະແໜງການຄື ຂະແໜງບໍລິຫານ, ຈັດຕັ້ງ ແລະ ກວດກາ, ຂະແໜງກົດໝາຍ ແລະ ໂຄສະນາເຜີຍແຜ່ກົດໝາຍ, ຂະແໜງສົ່ງເສີມວຽກງານຍຸຕິທຳ ແລະ ແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ຂະແໜງຈັດຕັ້ງປະຕິບັດຄຳຕັດສິນຂອງສານ ແລະ ຂະແໜງທະບຽນສານ. ຜ່ານມາໜ່ວຍພັກແມ່ນໄດ້ເອົາໃຈໃສ່ຊີ້ນຳນຳພາຢ່າງຕັ້ງໜ້າ ໃນການສຶກສາອົບຮົມການເມືອງ ໃຫ້ແກ່ຖັນແຖວສະມາຊິກພັກ, ພະນັກງານພາຍໃນ ໄດ້ຮັບຮູ້ເຂົ້າໃຈຕໍ່ແນວທາງຂອງພັກ, ວຽກງານການປັບປຸງກົງຈັກການຈັດຕັ້ງ ເພື່ອເຮັດໃຫ້ກົງຈັກກະທັດຮັດ, ມີຄວາມເຂັ້ມແຂງ ແລະ ສອດຄ່ອງກັບສະພາບປັດຈຸບັນ, ໄດ້ຍົກສູງຄວາມຮັບຜິດຊອບ ການແກ້ໄຂປະກອບຄຳເຫັນທາງດ້ານວິຊາການກົດໝາຍ ເພື່ອປະກອບສ່ວນເຂົ້າໃນການສ້າງ ແລະ ປັບປຸງນິຕິກຳຕ່າງໆ, ເອົາໃຈໃສ່ໃນການໂຄສະນາສຶກສາອົບຮົມກົດໝາຍ ໂດຍຕິດພັນກັບສອງວາລະແຫ່ງຊາດ ໃຫ້ປະຊາຊົນບັນດາເຜົ່າ, ພະນັກງານ, ທະຫານ, ຕຳຫຼວດ ໄດ້ຮັບຮູ້ຢ່າງທົ່ວເຖິງ, ໄດ້ລົງເຄື່ອນໄຫວຊີ້ນຳນຳພາບັນດາຫ້ອງການຍຸຕິທຳເມືອງ ໃນການເຜີຍແຜ່ກົດໝາຍ ແລະ ນິຕິກຳຕ່າງໆ ໃຫ້ພະນັກງານຫຼັກແຫຼ່ງ ຂັ້ນແຂວງ, ຂັ້ນເມືອງ, ນັກຮຽນ, ນັກສຶກສາໃນທົ່ວແຂວງ ດ້ວຍຫຼາຍຮູບການຢ່າງກວ້າງຂວາງ, ໄປພ້ອມໆກັບການປະຕິບັດຂໍ້ກຳນົດກົດລະບຽບຂອງພັກ ຂອງພະນັກງານລັດຖະກອນຢ່າງເຂັ້ມງວດ, ເຮັດໃຫ້ພະນັກງານມີຄວາມຫ້າວຫັນ ເຮັດສຳເລັດໜ້າທີ່ທີ່ໄດ້ຮັບການມອບໝາຍ ໂດຍຕິດພັນກັບການປັບປຸງກໍ່ສ້າງໜ່ວຍພັກ ປອດໃສ, ເຂັ້ມແຂງ, ໜັກແໜ້ນ, ໜ່ວຍພັກພະແນກຍຸຕິທຳແຂວງມີສະມາຊິກທັງໝົດ 26 ສະຫາຍ, ຍິງ 13 ສະຫາຍ, ພ້ອມທັງຜ່ານທິດທາງແຜນພັດທະນາວຽກງານຍຸຕິທຳແຂວງ ແຕ່ນີ້ຫາກອງປະຊຸມໃຫຍ່ຄັ້ງທີ 4 ຈະສູ້ຊົນໃຫ້ສະມາຊິກພັກມີຄວາມໜັກແໜ້ນທາງດ້ານການເມືອງ, ຍູ້ແຮງຂະບວນການຈັດຕັ້ງປະຕິບັດໜ້າທີ່ການເມືອງ ຕາມພາລະບົດບາດຂອງຂະແໜງຍຸຕິທຳ ໃຫ້ມີການຫັນປ່ຽນ ແລະ ຖືເອົາການປັບປຸງວຽກງານກົດໝາຍ, ໂຄສະນາເຜີຍແຜ່ກົດໝາຍ, ວຽກງານປະຕິບັດຄຳຕັດສິນຂອງສານ ໃຫ້ເປັນຂະບວນຟົດຟື້ນ. ຈາກນັ້ນ, ບັນດາຜູ້ເຂົ້າຮ່ວມໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ບົດສະຫຼຸບລາຍງານການເມືອງທັງສອງພາກ ໃຫ້ມີເນື້ອໃນຄົບຖ້ວນ ເພື່ອເປັນເອກະພາບໃນການຈັດຕັ້ງປະຕິບັດ. ຈາກນັ້ນ, ຄະນະຊຸດເກົ່າກໍໄດ້ຂຶ້ນລາໜ້າທີ່. ຕາງໜ້າຄະນະຈັດຕັ້ງແຂວງ ໄດ້ຜ່ານມາດຖານເງື່ອນໄຂຂອງຜູ້ທີ່ຈະສະໝັກເຂົ້າເປັນຄະນະໜ່ວຍພັກຊຸດໃໝ່, ເຊິ່ງມີຜູ້ສະໝັກຫ້າສະຫາຍ, ໃນນັ້ນປ່ອນເອົາສາມສະຫາຍ ຜ່ານການປ່ອນບັດໃຊ້ສິດປະຊາທິປະໄຕຂອງສະມາຊິກພັກພາຍໃນໜ່ວຍ ສາມາດເລືອກໄດ້ ສະຫາຍ ສຸລິເດດ ບັນດາກອນ ເປັນເລຂາໜ່ວຍພັກຊຸດໃໝ່, ຊີ້ນຳວຽກງານການເມືອງແນວຄິດພາຍໃນໜ່ວຍພັກພະແນກຍຸຕິທຳແຂວງ, ສະຫາຍ ນາງ ສາຄອນ ບານຸວົງ ເປັນຮອງເລຂາໜ່ວຍພັກ, ສະຫາຍ ວິພົງ ບົວອາໄພ ເປັນກຳມະການໜ່ວຍພັກ. ໂອກາດນີ້ ສະຫາຍ ຈອມສີ ລັດຕະນະປັນ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງບໍ່ແກ້ວ ໄດ້ມີຄຳເຫັນໂອ້ລົມໃຫ້ທິດຊີ້ນຳຫຼາຍບັນຫາ, ເຊິ່ງມີບາງຕອນທ່ານກ່າວວ່າ: ແລະ ກົດໝາຍຂອງພວກເຮົາມັນໄດ້ສ່ອງແສງເຖິງສິດທິຜົນປະໂຫຍດທັງໝົດຂອງວົງຄະນະຍາດແຫ່ງຊາດ ແລະ ຂອງປະຊາຊົນບັນດາເຜົ່າ. ບັນຫາທີສອງ ແມ່ນຕ້ອງເພີ່ມທະວີການຝຶກຝົນຫຼໍ່ຫຼອມສິນທຳ ຄຸນສົມບັດສິນທຳປະຕິວັດ ແລະ ຈັນຍາບັນຈັນຍາທຳຂອງທັງແຖວພະນັກງານທີ່ເຮັດວຽກປົກປ້ອງກົດໝາຍ, ປົກປ້ອງຄວາມຍຸຕິທຳ, ເຄື່ອນໄຫວປະຕິບັດໜ້າທີ່ວຽກງານຂອງຕົນເພື່ອຜົນປະໂຫຍດລວມຂອງຊາດ ແລະ ຂອງປະຊາຊົນບັນດາເຜົ່າ, ເປັນຄົນມີຈິດໃຈຮັບໃຊ້ຊາດ, ຮັບໃຊ້ປະຊາຊົນຢ່າງແທ້ຈິງ. ສະມາຊິກພັກ, ພະນັກງານ, ລັດຖະກອນຂອງຂະແໜງຍຸຕິທຳທຸກສາຍ ຕ້ອງມີທັດສະນະຮອບດ້ານພາວະວິໄສ, ໂປ່ງໃສ ແລະ ຍຸຕິທຳ. ບັນຫາທີສາມນີ້ ສືບຕໍ່ຫັນເອົາວຽກງານກົດໝາຍ ແລະ ຍຸຕິທຳ, ວຽກງານຍຸຕິທຳຮາກຖານ, ຍູ້ແຮງວຽກງານສາມສ້າງຕາມຂະແໜງຍຸຕິທຳ ແລະ ວຽກງານຮາກຖານການເມືອງ ແລະ ພັດທະນາຊົນນະບົດຮອບດ້ານ, ແນໃສ່ສ້າງລັດເຮົາໃຫ້ກາຍເປັນລັດແຫ່ງກົດໝາຍເທື່ອລະກ້າວ.